ເສລີລາວ ເຂົ້າສູ່ລາວເສລີຢູ່ໃນຈຸດສຸມ ພະຍາອຸນຊະນານິກອນ ພາກທີ 15 ຈັບກຸມນາຍພົນທະຫານຈີນ ເນື່ອງຈາກເກີດການປະທະກັນລະຫວ່າງແກ້ງຕິດອາວຸດໃນຕະຫຼາດພູມີນໍສະຫວັນ ຊຶ່ງບ້ານຢູ່ທາງຕອນເໜືອຂອງເມືອງ ຈຶ່ງແລ່ນໄປຍັງສູນບັນຊາການທາງພາກໃຕ້ຂອງເມືອງ. ລະຫວ່າງທາງເຂົາຖືກທະຫານຈີນຈັບຕົວໄປ. ພວກເຂົາມັດມື ແລະ ຄໍເຂົາແລ້ວລາກເຂົາໄປຕາມຖະໜົນ. ນອກຈາກນັ້ນ, ນາຍໃຫຍ່ອາດຈະເປັນຄົນຫວຽດນາມ. ນາຍທະຫານທີ່ລຶ້ງແກ່ນສະໜິດກັບຂ້າພະເຈົ້າກໍຖືກຈັບໃນລັກສະນະດຽວກັນ. ເຂົາເສຍໃຈທີ່ເຫດການເຫຼົ່ານີ້ເກີດຂຶ້ນ ແລະ ຈະທຳທຸກວິທີທາງເພື່ອແກ້ໄຂສະຖານະການ. ໃນຂະນະດຽວກັນ, ຂ້າພະເຈົ້າສັ່ງໃຫ້ທະຫານເສລີຫວຽດນາມຕຽມພ້ອມ ແລະ ໃຫ້ແນ່ໃຈວ່າພວກເຂົາຮູ້ວ່າເກີດຫຍັງຂຶ້ນໃນແຕ່ລະໜ່ວຍຂອງທະຫານຈີນ. ຕະຫຼອດທັງວັນ ແລະ ຄືນນັ້ນ, ສະຖານະການກໍຍັງຄົງເໝືອນເດີມ. ທ່ານພູມີນໍສະຫວັນ ແລະ ນາຍໃຫຍ່ຍັງບໍ່ໄດ້ຮັບການປ່ອຍຕົວ ແລະ ນາຍພົນຈີນຍັງພັກຢູ່ທີ່ບ້ານຂອງຂ້າພະເຈົ້າ, ແຕ່ຫາກບໍ່ມີໃຜນອນຫຼັບໄດ້ເລີຍ, ເພາະວ່າທັງສອງຝ່າຍຕ່າງກໍລະມັດລະວັງຕົວສະເໝີ. ຫຼາຍຄັ້ງທີ່ຄົນຂອງເຮົາ, ໂດຍສະເພາະທ່ານ ອຸວໍລະວົງ ແລະ ທ່ານ ຄຳອ້ວນ ລັດຕະນະວົງ ມາຂໍອະນຸຍາດໂຈມຕີທະຫານຈີນ ເພື່ອບັງຄັບໃຫ້ພວກເຂົາປ່ອຍຕົວຄົນຂອງພວກເຮົາ, ແຕ່ຂ້າພະເຈົ້າບໍ່ອະນຸຍາດໃຫ້, ເພາະຂ້າພະເຈົ້າບໍ່ຢາກມີບັນຫາທີ່ແກ້ໄຂຍາກໃນອະນາຄົດ. ໃນຄືນນັ້ນ, ຂ້າພະເຈົ້າໄດ້ໃຫ້ທະຫານລາວເຝົ້າຮັກສາບ້ານຂອງຂ້າພະເຈົ້າຕາມຈຸດສຳຄັນໆຕ່າງໆ ເພື່ອປ້ອງກັນບໍ່ໃຫ້ທະຫານຈີນຄົນໃດພະຍາຍາມໂຈມຕີ. ທະຫານອາສາສະໝັກຈາກນະຄອນພະນົມ ມາເຝົ້າຮັກສາການ. ທະຫານເຫຼົ່ານີ້ເຄີຍເປັນທະຫານອາກາດໄທ, ແຕ່ຖືກປົດພົ້ນກະສຽນ ຫຼື ປົດປະຈຳການແລ້ວ, ເຖິງແມ້ວ່າພວກເຂົາຍັງຄົງມີເຄື່ອງນຸ່ງແບບເກົ່າຢູ່ກໍຕາມ. ຂ້າພະເຈົ້າໃຊ້ພວກເຂົາໃນການລ້ອມ ແລະ ເຝົ້າຮັກສາການນາຍພົນຈີນຄົນນັ້ນ, ເນື່ອງຈາກວ່າເຮົາມີໜ່ວຍລົບພິເສດທີ່ເກັບໄວ້ເປັນຄວາມລັບ ພ້ອມທັງໜ່ວຍລົບປ້ອງກັນຕົນເອງຂອງເສລີລາວ. ເຂົາຈຶ່ງບໍ່ກ້າອອກຄຳສັ່ງໃດໆ ທີ່ອາດຈະກ່ຽວຂ້ອງກັບການໃຊ້ກຳລັງ. ນອກຈາກຄວາມຫົດຫູ່ໃຈແລ້ວ, ເຂົາກໍບໍ່ໄດ້ສະແດງທ່າທີບໍ່ພໍໃຈໃດໆຕໍ່ຂ້າພະເຈົ້າ. ຈັບຄ້ອນວອນຄູ່ທະລາ ໃນນ້ຳມີປາຄຽງຄູ່ດູງາມ ແວວສະນີທີ່ຮ້ອງສົ່ງມາ ຕາມເຂົາລຳເນົາແນວປ່າ ຍາມເຊົ້າເຂົາມາຂັນຄູ່ຄຽງຄ້ອນ ເບື້ອງດອຍຫ້ອຍຢູ່ ຕາມຜາຜູ້ເຜິ້ງບິນຕອມ ສົ່ງກິ່ນຫອມມາອ່ອນຕອນ ໜ້າອອນຊອນ ສຸກສົມດວງໃຈ. ໂອ້ ຫີນເຫີບ ຊ່າງງາມເລີດກວ່າສິ່ງໃດ ທຳຊາດສ້າງໄວ້ ສິລານ້ອຍໃຫຍ່ງາມເຫຼືອຂະໜາດ ຫາໄດ້ທຽມເທົ່າ ດັ່ງເຈົ້າອິນປັ້ນແຕ່ງມາ ງາມແທ້ງາມເດັ່ນນັກໜາ ໝູ່ສາລິກາຄຽງຄູ່ຄືນຮັ່ງ. ຄ່ຳລາຕີຫຼືໄຮ້ລະງົມ ດັ່ງສຽງດົນຕີປະສົມ ແວວຕາມສາຍລົມອ້ອຍອິນອອນຊອນ ແສງຈັນດັ່ງໜຶ່ງ ແສງສ່ອງເມກໄມ້ດົງດອນ ຫາຖິ່ນແດນໃດຈະເໝືອນ ຫີນເຫີບຍັງເຕືອນຝັງໃຈບໍ່ລືມ. ໂອ້ ຫີນເຫີບ ຊ່າງງາມເລີດກວ່າສິ່ງໃດ ທຳຊາດສ້າງໄວ້ ສິລານ້ອຍໃຫຍ່ງາມເຫຼືອຂະໜາດ ຫາໄດ້ທຽມເທົ່າ ດັ່ງເຈົ້າອິນປັ້ນແຕ່ງມາ ງາມແທ້ງາມເດັ່ນນັກໜາ ໝູ່ສາລິກາຄຽງຄູ່ຄືນຮັ່ງ. ຄ່ຳລາຕີຫຼືໄຮ້ລະງົມ ດັ່ງສຽງດົນຕີປະສົມ ແວວຕາມສາຍລົມອ້ອຍອິນອອນຊອນ ແສງຈັນດັ່ງໜຶ່ງ ແສງສ່ອງເມກໄມ້ດົງດອນ ຫາຖິ່ນແດນໃດຈະເໝືອນ ຫີນເຫີບຍັງເຕືອນຝັງໃຈບໍ່ລືມ. ເຊົ້າຮຸ່ງອະລຸນວັນໃໝ່ຂຶ້ນມາ ເວລາປະມານ 9 ໂມງເຊົ້າ ທະຫານຈີນກຸ່ມໜຶ່ງນຳທ່ານ ພູມີ ໜໍ່ສະຫວັນ ແລະ ນາຍໃຫຍ່ມາຫາຂ້າພະເຈົ້າ ດ້ວຍມືຂອງເຂົາເຈົ້າ ແລະ ມັດມື ແລະ ກັບຄໍຂອງທ່ານ ພູມີ ໜໍ່ສະຫວັນ ແລະ ນາຍໃຫຍ່ສອງຄົນ. ພວກເຂົາຖືກມັດໄວ້ ຫຼັງຈາກທີ່ຂ້າພະເຈົ້າສັ່ງການໃຫ້ແກ້ເຊືອກມັດຄໍນັ້ນອອກທັນທີ. ແລ້ວຂ້າພະເຈົ້າກໍຂອບໃຈນາຍພົນຈີນຄົນນັ້ນ ແລະ ອະນຸຍາດໃຫ້ກັບໄປບ້ານເຂົາເຈົ້າໄດ້. ຕໍ່ມາ ທ່ານ ພູມີ ໜໍ່ສະຫວັນ ເລົ່າເລື່ອງໃຫ້ຂ້າພະເຈົ້າຟັງວ່າ ທ່ານຖືກມັດໄວ້ໃຕ້ກ້ອງຂັ້ນໄດຕະຫຼອດທັງຄືນ, ມືນຕາບໍ່ເຫັນຮຸ່ງ, ເພາະທະຫານຈີນຄິດວ່າເຂົາເປັນຄົນສັ່ງໃຫ້ຄົນຫວຽດນາມຕໍ່ສູ້ກັບທະຫານຈີນ. ໃນຕະຫຼາດເຊົ້າທີ່ສະຫວັນນະເຂດ ບໍ່ວ່າເຂົາຈະປະຕິເສດນ້ອຍຫຼາຍສ່ຳໃດ, ພວກທະຫານຈີນກໍບໍ່ເຊື່ອເຂົາວ່າ ເພາະພວກເຂົາບໍ່ເຂົ້າໃຈພາສາເຊິ່ງກັນແລະກັນ. ພາສາຈີນກັບຫວຽດນາມຕ່າງກັນຄົນລະພາສາ ຄືກັນກັບພາສາລາວເຮົາ. ທ່ານ ອຸ່ນ ຊະນານິກອນ ກ່າວຄືນຫຼັງຢ່າງແຈ່ມແຈ້ງ. ຕໍ່ມາທ່ານພູມີ ໜໍ່ສະຫວັນ ເລົ່າເລື່ອງໃຫ້ຂ້າພະເຈົ້າຟັງອີກວ່າ ພວກເຂົາຍັງໄດ້ທໍລະມານຢ່າງສາຫັດຫຼາຍຢ່າງ. ຕໍ່ມາການຈັບກຸມພູມີ ໜໍ່ສະຫວັນ ໂດຍພວກທະຫານຈີນ ແລະ ການຈັບກຸມນາຍພົນຈີນຂອງຂ້າພະເຈົ້າຖືກຫາວ່າເປັນເລື່ອງຕະຫຼົກ. ການປົດອາວຸດຍີ່ປຸ່ນ ນະຈຸດນີ້ຂອງເລື່ອງ ຫຼາຍຄົນອາດຈະສົງໄສວ່າເປັນຫຍັງຂ້າພະເຈົ້າເຖິງໃຈກ້າຂະໜາດນັ້ນ. ຂ້າພະເຈົ້າຕ້ອງອະທິບາຍວ່າ ຂ້າພະເຈົ້າໄດ້ຮັບການສະໜັບສະໜູນຈາກຝ່າຍສຳພັນທະມິດ. ຂ້າພະເຈົ້າໄດ້ກ່າວ ຫຼື ໄດ້ເວົ້າໄປແລ້ວວ່າ ເຈົ້າໜ້າທີ່ຝ່າຍສຳພັນທະມິດສີ່ຫາຫ້ານາຍທະຫານອາເມລິກັນ ໄດ້ໂດດຈ້ອງລົງມາທີ່ວຽງຈັນ ແລະ ພະຍາຍາມຈະມາພົບຂ້າພະເຈົ້າທີ່ທ່າແຂກ. ພວກເຂົາເຈົ້າພັກຢູ່ທີ່ນະຄອນພະນົມ ຝັ່ງຕົງກັນຂ້າມແມ່ນ້ຳຂອງຈາກທ່າແຂກເປັນເວລາເຈັດຄືນ. ໃນຂະນະທີ່ພວກຝຣັ່ງເສດກຳລັງພະຍາຍາມເຄື່ອນກຳລັງພົນເຂົ້າສູ່ທ່າແຂກ, ທ່ານ ອຸ່ນ ຊະນານິກອນ ຢູ່ທີ່ທ່າແຂກ. ຝ່າຍສຳພັນທະມິດບໍ່ສາມາດເຂົ້າໄປໄດ້ເພາະຝຣັ່ງເສດ. ຕໍ່ມາເຈົ້າໜ້າທີ່ຝ່າຍສຳພັນທະມິດໄດ້ມາພົບກັບຂ້າພະເຈົ້າທີ່ສະຫວັນນະເຂດ ແລະ ໃຫ້ຂ້າພະເຈົ້າພາພວກເຂົາໄປພົບກັບກອງກຳລັງຍີ່ປຸ່ນທີ່ເປັນສະເຫຼີຍເສິກຢູ່ທີ່ນັ້ນ. ເມື່ອເຮົາພົບກັນ, ອິດສະຫຼະພາບຂອງທ່ານຢູ່ໃນມືຂອງທ່ານ. ເມື່ອເຮົາພົບກັບສະເຫຼີຍເສິກທະຫານຍີ່ປຸ່ນຜູ້ເສຍໄຊ ເປັນນັກໂທດຂອງພວກເຮົາ, ມີນາຍທະຫານອາເມລິກັນສາມນາຍ, ນາຍທະຫານອັງກິດໜຶ່ງນາຍ ແລະ ນາຍທະຫານຈີນໜຶ່ງນາຍ, ຮວມເປັນກຸ່ມຄະນະຫ້າຄົນ. ນອກຈາກນີ້ຍັງມີພູມີ ໜໍ່ສະຫວັນ ແລະ ຂ້າພະເຈົ້າ ອຸ່ນ ຊະນານິກອນດ້ວຍ. ຝ່າຍຍີ່ປຸ່ນປະກອບດ້ວຍນາຍທະຫານສອງນາຍ ຄື ພັນເອກ ແລະ ພັນຕີ. ທັນທີທີ່ພວກເຮົາເຂົ້າໄປໃນຫ້ອງ, ນາຍທະຫານຍີ່ປຸ່ນກໍກົ້ມຄຳນັບຢ່າງສຸພາບ. ຈາກນັ້ນນາຍທະຫານອາເມລິກັນ ແລະ ຈີນກໍຈັບມືກັບທະຫານຍີ່ປຸ່ນ, ແຕ່ນາຍທະຫານອັງກິດປະຕິເສດບໍ່ຈັບມືກັບສັດຕູ, ເພາະພວກເຂົາຍັງບໍ່ຖືກປົດອາວຸດ. ຫຼັງຈາກນັ້ນທະຫານຍີ່ປຸ່ນກໍເຊີນແຂກຂອງພວກເຂົານັ່ງລົງ, ແຕ່ມີພຽງມ້ານັ່ງສອງອັນແບບດຽວກັບທີ່ຄົນຈີນໃຊ້ຂາຍກ໋ວຍຕຽວ. ບໍ່ມີນາຍທະຫານຝ່າຍສຳພັນທະມິດຄົນໃດຕ້ອງການນັ່ງລົງ, ແລະ ພວກເຂົາຂໍໃຫ້ຂ້າພະເຈົ້ານັ່ງກ່ອນ. ແຕ່ຂະນະທີ່ຂ້າພະເຈົ້າກຳລັງຈະກົ້ມລົງນັ່ງ, ພັນເອກທະຫານຍີ່ປຸ່ນກໍຢຸດຂ້າພະເຈົ້າໄວ້ ແລະ ບອກຂ້າພະເຈົ້າວ່າ ເຂົາເຊີນສະເພາະທະຫານອາເມລິກັນ ແລະ ອັງກິດໃຫ້ນັ່ງລົງເທົ່ານັ້ນ. ນາຍທະຫານຝ່າຍສຳພັນທະມິດບອກກັບທະຫານຍີ່ປຸ່ນວ່າ ອຸ່ນ ຊະນານິກອນ ຫຼື ເຄືອຂັນໄຊ ນະວຽງຈັນ ກໍເປັນພັນທະມິດທີ່ຕໍ່ຕ້ານທະຫານຈັກກະພັດຍີ່ປຸ່ນເຊັ່ນກັນ ແລະ ທ່ານຄວນນັ່ງລົງກ່ອນຕໍ່ໜ້າຄົນອື່ນໆ, ເພາະນີ້ຄືແມ່ນປະເທດລາວ ແລະ ທ່ານຄົນນີ້ ໝາຍຄວາມວ່າທ່ານອຸ່ນ ຊະນານິກອນ ກໍເປັນຄົນລາວ ແລະ ຫົວໜ້າເສລີລາວອັນແທ້ຈິງ. ນາຍທະຫານຍີ່ປຸ່ນຖາມວ່າ ຂ້າພະເຈົ້າເປັນໃຜ? ແລະ ນາຍທະຫານຝ່າຍສຳພັນທະມິດຕອບວ່າ ລາວຄືທ້າວອຸ່ນ ຫົວໜ້າເສລີລາວ ເພື່ອລາວເສລີ. ພວກນາຍທະຫານຍີ່ປຸ່ນຫຼຽວມາເບິ່ງຂ້າພະເຈົ້າ ແລ້ວບອກວ່າ ພວກເຂົາເຄີຍໄດ້ຍິນຊື່ຂ້າພະເຈົ້າ ແລະ ຕາມຫາຂ້າພະເຈົ້າມານານແລ້ວ. ຂ້າພະເຈົ້າຕອບວ່າ ຂ້າພະເຈົ້າຮູ້ດີວ່າທ່ານນາຍພັນກຳລັງຕາມຫາຂ້າພະເຈົ້າ ແລະ ຕ້ອງການລົງໂທດຂ້າພະເຈົ້າ. ນາຍພັນທະຫານຍີ່ປຸ່ນຕອບວ່າ ຂ້າພະເຈົ້າເຂົ້າໃຈຜິດ. ທີ່ຈິງແລ້ວກອງທັບຍີ່ປຸ່ນຕ້ອງການເຫັນຄົນລາວ, ທະຫານລາວ, ຜູ້ກ້າຫານທີ່ຈະປົກປ້ອງປະເທດຊາດ ແລະ ເອກະລາດຂອງຕົນເອງ. ດ້ວຍອາວຸດ, ແຕ່ພວກເຂົາກັບພົບແຕ່ພວກທີ່ຕ້ອງການເປັນທາດຂອງຝຣັ່ງເສດ. ເມື່ອເຮົາໄດ້ຍິນເລື່ອງຄວາມກ້າຫານຂອງທ່ານ, ໝາຍເຖິງທ້າວອຸ່ນ, ເຂົາກ່າວ, ເຮົາຈຶ່ງຕາມຫາທ່ານເພື່ອມອບອາວຸດໃຫ້. ການສົນທະນາທີ່ເຫຼືອກ່ຽວຂ້ອງກັບຄວາມເຕັມໃຈຂອງຍີ່ປຸ່ນທີ່ຈະມອບອາວຸດໃຫ້ແກ່ຝ່າຍສຳພັນທະມິດ. ຝ່າຍສຳພັນທະມິດຕອບວ່າ ກຸ່ມນີ້ມີໜ້າທີ່ພຽງແຕ່ຕິດຕໍ່ກັບຍີ່ປຸ່ນ ແລະ ປົດປ່ອຍສະເຫຼີຍເສິກຝ່າຍສຳພັນທະມິດເທົ່ານັ້ນ ແລະ ອີກກຸ່ມໜຶ່ງຈະມາຮັບການຍອມຈຳນົນຂອງທະຫານຍີ່ປຸ່ນ. ຝ່າຍສຳພັນທະມິດຍັງຂໍໃຫ້ທະຫານຍີ່ປຸ່ນຢູ່ເສີຍໆ ແລະ ມິດງຽບສະຫງົບ ແລະ ລໍຖ້າໃຫ້ກຸ່ມສຳພັນທະມິດອີກກຸ່ມໜຶ່ງມາເຖິງ ແລະ ທະຫານຍີ່ປຸ່ນກໍຕົກລົງ ພ້ອມກັບກົ້ມຫົວລົງຄຳນັບຢ່າງນົບນ້ອມລອບຄອບອີກດ້ວຍ. ຈາກນັ້ນຂ້າພະເຈົ້າຈຶ່ງຖາມເຈົ້າໜ້າທີ່ຝ່າຍສຳພັນທະມິດວ່າ ຂ້າພະເຈົ້າສາມາດຮັບຜິດຊອບໃນການປົດອາວຸດທະຫານຍີ່ປຸ່ນໃນສະຫວັນນະເຂດ ແລະ ທ່າແຂກໄດ້ຫຼືບໍ່? ເຈົ້າໜ້າທີ່ອາເມລິກັນຕອບວ່າ ພວກເຂົາບໍ່ມີຂໍ້ຄັດຄ້ານຕາບໃດທີ່ຂ້າພະເຈົ້າຮັກສາກົດໝາຍ ແລະ ຄວາມສະຫງົບສຸກຮຽບຮ້ອຍ. ເຈົ້າໜ້າທີ່ທະຫານອັງກິດກ່າວວ່າ ຂ້າພະເຈົ້າເຮັດບໍ່ໄດ້ ເພາະວ່າລາວບໍ່ແມ່ນສຳພັນທະມິດ ແລະ ນອກຈາກນີ້ ທະຫານຍີ່ປຸ່ນທັງໝົດຈະຕ້ອງຍ້າຍໄປທີ່ອຸບົນລາຊະທານີ ປະເທດໄທ ເພື່ອປົດອາວຸດພວກເຂົາ. ດັ່ງນັ້ນ ເສລີລາວຈຶ່ງບໍ່ມີໂອກາດໄດ້ຮັບກຽດໃນການຮັບການຍອມຈຳນົນຂອງພວກທະຫານຍີ່ປຸ່ນຢູ່ໃນລາວ. ເຖິງຢ່າງໃດກໍຕາມ, ເຫດການໃນພາຍຫຼັງສະແດງໃຫ້ເຫັນວ່າ ທະຫານຍີ່ປຸ່ນເຫັນອົກເຫັນໃຈໃນຄວາມກ້າຫານ ແລະ ຄວາມເສຍສະຫຼະຂອງຂ້າພະເຈົ້າ, ໝາຍເຖິງ ອຸ່ນ ຊະນະນິກອນ, ເພາະກ່ອນທີ່ພວກເຂົາຈະອອກຈາກປະເທດລາວ, ພວກເຂົາໄດ້ມອບດາບຊາມູໄຣ, ປືນ 50 ຫຼື 60 ກະບອກ ແລະ ນ້ຳມັນເບນຊິນໃຫ້ແກ່ຂ້າພະເຈົ້າ. ຂ້າພະເຈົ້າຮູ້ສຶກຍິນດີເປັນຢ່າງຍິ່ງ, ທ່ານອຸ່ນກ່າວໃນຄວາມຈື່ຈຳໃນຫວນຄືນປະຫວັດສາດທີ່ເສລີລາວໄດ້ຮັບການສະໜັບສະໜູນຈາກສຳພັນທະມິດໃນສົງຄາມໂລກຄັ້ງທີສອງ. ດາບຊາມູໄຣເຫຼັ້ມນັ້ນເຄີຍເປັນຂອງຮ້ອຍເອກ ຕານາເບ ຫົວໜ້າຕຳຫຼວດທີ່ຈັບກຸມທ່ານ ຍຸຍ ອະໄພ ແລະ ທ່ານ ອຸ ວໍລະວົງ. ຫາກຂ້າພະເຈົ້າຖືກຈັບ, ດາບດວງນັ້ນຄົງປາດຄໍຂ້າພະເຈົ້າແນ່ນອນ. ຂ້າພະເຈົ້າເກັບດາບຊາມູໄຣດວງນັ້ນໄວ້ເປັນຂອງທີ່ລະລຶກ ຈົນກະທັ່ງມັນເສຍຫາຍໄປພ້ອມກັບເຫດການໄຟໄໝ້ບ້ານຂອງຂ້າພະເຈົ້າໃນປີ 1957. ຂ້າພະເຈົ້າເສຍໃຈຫຼາຍທີ່ສູນເສຍມັນໄປ. ທະຫານຝ່າຍສຳພັນທະມິດ ແລະ ຍີ່ປຸ່ນຮ້ອງເພງຮ່ວມກັນ. ເມື່ອເຈົ້າໜ້າທີ່ຝ່າຍສຳພັນທະມິດໄປທີ່ສະຫວັນນະເຂດ, ຂ້າພະເຈົ້າໄດ້ຂໍໃຫ້ຜູ້ວ່າລາຊະການແຂວງຈັດພິທີບາສີ ແລະ ລ້ຽງອາຫານຄ່ຳໃຫ້ພວກເຂົາເຈົ້າ. ຂ້າພະເຈົ້າຍັງໄດ້ເຊີນເຈົ້າໜ້າທີ່ຍີ່ປຸ່ນດ້ວຍ. ນອກຈາກນັ້ນ, ເຈົ້າໜ້າທີ່ອັງກິດຍັງພາເຈົ້າໜ້າທີ່ຝຣັ່ງເສດສອງຄົນ ຄືຮ້ອຍເອກ ດູໂມເນ ແລະ ຮ້ອຍໂທ ກວິນ ເກີເນລ ມາດ້ວຍ ໂດຍບອກຂ້າພະເຈົ້າວ່າ ພວກເຂົາເປັນເຈົ້າໜ້າທີ່ອັງກິດ, ແຕ່ຂ້າພະເຈົ້າກໍຮູ້ໄດ້ທັນທີວ່າ ພວກເຂົາເປັນເຈົ້າໜ້າທີ່ຝຣັ່ງເສດ, ເພາະພວກເຂົາມີຝ້າຍຜູກແຂນ ບາຊີ ທີ່ມີຢູ່ໃນແຄວ້ນທັງສອງຂ້າງ. ສຳລັບຂ້າພະເຈົ້າ, ການມີນາຍທະຫານຝຣັ່ງເສດເຫຼົ່ານັ້ນຢູ່ກັບເຮົາບໍ່ໄດ້ເປັນບັນຫາໃຫຍ່, ແຕ່ຄົນລາວ ແລະ ຂ້າລາຊະການທີ່ນັ້ນເບິ່ງເໝືອນຈະເປັນວ່າອັນປະຫຼາດໃຈຫຼາຍທີ່ສຸດ. ເມື່ອເຖິງເວລາ ຂ້າພະເຈົ້າໄດ້ຈັດໃຫ້ແຂກຄົນນັ່ງແຖວດຽວກັນທາງດ້ານທີ່ຈະໄດ້ຮັບກຽດຂອງບາຊີ, ແຕ່ນາຍທະຫານອັງກິດປະຕິເສດທີ່ຈະໃຫ້ທະຫານຍີ່ປຸ່ນນັ່ງກັບເຂົາ. ຂ້າພະເຈົ້າຈຶ່ງໄປນັ່ງຢູ່ລະຫວ່າງກັບພວກເຂົາ. ຫຼັງຈາກທີ່ພວກເຮົາຜູກແຂນ ແລະ ດື່ມເຫຼົ້າຂາວຕາມປະເພນີທຳນຽມວັດທະນະທຳ, ບັນຍາກາດກໍເບິ່ງມ່ວນຊື່ນສະໜຸກສະໜານຫຼາຍຂຶ້ນ. ຈາກນັ້ນຂ້າພະເຈົ້າກໍຂໍໃຫ້ນາຍທະຫານທຸກຊາດທີ່ເຄີຍເປັນສັດຕູກັນມາແຕ່ກ່ອນນັ້ນ ດ້ວຍໜ້າທີ່ຕໍ່ປະເທດຊາດຂອງຕົນ, ຈົ່ງເປັນມິດຕະພາບກັນ ໃນແບບຂອງນັກຮົບຜູ້ກ້າຫານໃນເມື່ອສົງຄາມສິ້ນສຸດລົງແລ້ວ. ຈາກນັ້ນ ພູມີນໍສະຫວັນກໍເລີ່ມຮ້ອງເພງ ຕໍ່ດ້ວຍທະຫານຍີ່ປຸ່ນ ແລະ ທະຫານອາເມລິກັນ ແລະ ແລ້ວກໍເຖິງຄິວຂອງນາຍທະຫານອັງກິດ. ເຂົາບໍ່ຮູ້ຈັກຮ້ອງເພງຫຍັງ, ແຕ່ເຂົາກໍຮ້ອງໄປດ້ວຍເພື່ອບໍ່ໃຫ້ເສຍໜ້າຕໍ່ໜ້າທະຫານຍີ່ປຸ່ນ. ຈາກນັ້ນນາຍທະຫານຝຣັ່ງເສດທີ່ປອມຕົວເປັນທະຫານອັງກິດກໍຮ້ອງເພງຝຣັ່ງເສດ. ທັງໝົດນີ້ສະໜຸກສະໜານມ່ວນຊື່ນກັນຫຼາຍ ແລະ ບໍ່ເຄີຍມີເຫດການນີ້ທີ່ສັດຕູຮ້ອງເພງນຳກັນແບບນີ້ມາກ່ອນໃນປະຫວັດສາດການສົງຄາມ. ທຸກຢ່າງເປັນໄປດ້ວຍດີ, ແຕ່ໃນໝູ່ຜູ້ທີ່ຢູ່ໃນນອກວົງຂອງພວກເຮົາມີຄວາມຕຶງຄຽດຢ່າງມາກມາຍ, ເພາະໃນເວລານັ້ນກຸ່ມນາຍທະຫານລາວຝຣັ່ງເສດ ເຊັ່ນ ທ້າວກິໂຕ ສຸວັນນະວົງ ແອບເຂົ້າມາໃນເມືອງ ແລະ ຊ່ອນລີ້ຕົວຢູ່ທີ່ບ້ານຂອງດັອກເຕີ ຄຳໂກ້. ເມື່ອພວກຫວຽດນາມໄດ້ຍິນເຊັ່ນນັ້ນແລ້ວ, ພວກເຂົາກໍພະຍາຍາມຈັບກຸມທັນທີ, ຊຶ່ງຂ້າພະເຈົ້າຕ້ອງຢຸດຢັ້ງດ້ວຍຄວາມຍາກລຳບາກ, ແຕ່ກໍສຳເລັດ. ເຊົ້າຮຸ່ງອະລຸນວັນໃໝ່ຕໍ່ມາ, ກຸ່ມທະຫານລາວຝຣັ່ງເສດກໍຈາກໄປ, ກໍໜີໄປ ແລະ ສະຖານະການກັບສູ່ປົກກະຕິ. ເມື່ອທະຫານຍີ່ປຸ່ນເຫັນວ່າຂ້າພະເຈົ້າມີອິດທິພົນຫຼາຍກວ່າຝ່າຍສຳພັນທະມິດ, ຄືຄວາມເຄົາລົບນັບຖືທີ່ພວກເຂົາມີຕໍ່ຂ້າພະເຈົ້າກໍເພີ່ມຫຼາຍຂຶ້ນ. ເຖິງຢ່າງໃດກໍຕາມ, ນັບຕັ້ງແຕ່ນັ້ນເປັນຕົ້ນມາ, ທະຫານຝຣັ່ງເສດທີ່ຢູ່ໃນປ່າໄດ້ລວບລວມອາວຸດຍຸດໂທປະກອນ ແລະ ລູກປືນ ແລະ ເກນທະຫານເພື່ອເພີ່ມຂຶ້ນຍຶດສະຫວັນນະເຂດຈາກພວກເຮົາ. ພວກເຂົາໄດ້ຮັບການຊ່ວຍເຫຼືອຢ່າງເຕັມທີ່ຈາກເຈົ້າໜ້າທີ່ອັງກິດ. ຍົກຕົວຢ່າງເຊັ່ນວ່າ, ເມື່ອອັງກິດປົດອາວຸດທະຫານຍີ່ປຸ່ນທາງໃຕ້, ພວກເຂົາກໍມອບອາວຸດ ແລະ ລູກປືນໃຫ້ກັບທະຫານຝຣັ່ງເສດ ເພື່ອຕໍ່ສູ້ກັບພວກເຮົາ. ດັ່ງນັ້ນ, ທະຫານເສລີລາວທີ່ເປັນສ່ວນໜຶ່ງຂອງພວກເຮົາຈຶ່ງຕ້ອງຕໍ່ສູ້ຄືນດ້ວຍກຳລັງຂອງຕົນເອງ ໂດຍປາສະຈາກຄວາມຊ່ວຍເຫຼືອຈາກໃຜ. ແມ້ແຕ່ອາວຸດທັງໝົດທີ່ເຮົາໄດ້ຮັບຈາກອາເມລິກາໃນຊ່ວງສົງຄາມຈະຖືກລັດຖະບານໄທຍຶດໄປ ເພື່ອເອົາໃຈໃສ່ຝຣັ່ງເສດ ແລະ ເພື່ອຜົນປະໂຫຍດທາງການເມືອງຂອງໄທກໍຕາມ. ເນື່ອງຈາກກອງທັບຝຣັ່ງເສດແຂງແກ່ງຂຶ້ນທຸກວັນ, ໃນຂະນະທີ່ກອງທັບກອງກຳລັງຂອງເຮົາກຳລັງຄົງເທົ່າເດີມ, ຈຶ່ງເປັນທີ່ແນ່ນອນວ່າ ໃນອະນາຄົດເຮົາຈະເສຍປຽບສັດຕູ. ໃນສະຖານະການເຊັ່ນນັ້ນ, ເຮົາຈຶ່ງຕ້ອງເພິ່ງພາ ແລະ ຮ່ວມມືກັບຫວຽດນາມຫຼາຍຂຶ້ນເລື້ອຍໆ ເພື່ອຕໍ່ສູ້ກັບສັດຕູຮ່ວມກັນຂອງເຮົາ, ທ່ານ ອຸນ ສະນານິກອນ ກ່າວ. ເຈົ້າຊາຍສຸພານຸວົງມາເຖິງປະເທດລາວ 2 ຫຼື 3 ອາທິດຫຼັງຈາກທີ່ລາວອິດສະຫຼະໄດ້ຈັດຕັ້ງລັດຖະບານລາວອິດສະຫຼະຂຶ້ນ. ເຈົ້າສຸພານຸວົງ ເຊິ່ງເປັນໜຶ່ງໃນລັດຖະມົນຕີ ແລະ ຍັງຄົງຢູ່ໃນຫວຽດນາມ ໄດ້ກັບຄືນເຂົ້າລາວທັນທີທີ່ຂ້າພະເຈົ້າຊາບວ່າ ເຈົ້າສຸພານຸວົງຈະກັບຄືນມາ. ຂ້າພະເຈົ້າຈຶ່ງຂໍໃຫ້ພູມີ ໜໍ່ສະຫວັນ ນຳທະຫານກອງໜຶ່ງ ພ້ອມກັບທະຫານຍິງສ່ວນໜຶ່ງໄປຕ້ອນຮັບທີ່ເມືອງພີນ ແລະ ຈັດຂະບວນແຫ່ໃຫ້ທ່ານເຂົ້າເມືອງ ເໝືອນເຈົ້າຊາຍເວດສັນຕະລານັ້ນເອງ. ແຜ່ນດິນທີ່ຂ້າມອບກາຍໃຈທັງ ແລະ ສັກສີ ລາວຕ້ອງເປັນລາວຜູ້ໂລກີ ໃຜມາຫາມີມັນຕ້ອງຕາຍ ນ່ານຟ້າແຜ່ນດິນ ດິນເຂດນາ ຊາດໃດລຸກລ້ຳຢ້ຳທຳລາຍ ທັບຟ້າອາສາສູ້ຂາດໃຈ ບໍ່ຍອມໃຫ້ໃຜປຸກແຜ່ນດິນ ທຸງບິນເອົາຟ້າກອງທັບອາກາດ ຂອງການຟາດຟັນຈາກຜູ້ຊົມຈິງ ເອົາເລືອດໄຫຼທາງພື້ນແຜ່ນດິນ ໃຫ້ແຜ່ນດິນດິນລາວຢູ່ຍາວຍືນຍົງ ລົບລົງເອົາຟ້າຂ້າສັດຕູ ພວກເຮົາຕ້ອງສູ້ເພື່ອລາວຄົງ ເພື່ອຊາດສາສະໜາຢູ່ຍືນຍົງ ໄຖ່ຟ້າກະສັດອົງຄົງຖາວອນ. ສ່ວນເຈົ້າສຸພານຸວົງ ເພິ່ນໄດ້ມີຜູ້ສືບທອດຫຼາຍກວ່າ 20 ຄົນ, ເຊິ່ງເພິ່ນໄດ້ສະເໜີໃຫ້ຂ້າພະເຈົ້າ ໃນນັ້ນມີ 16 ຄົນ ເປັນທີ່ປຶກສາດ້ານການທະຫານ ທີ່ຫວຽດນາມໃນຖານະເປັນປະເທດອ້າຍນ້ອງ ແລະ ເພື່ອນມິດ ໄດ້ມອບໃຫ້ແກ່ການຊ່ວຍເຫຼືອລາວໃນການຕໍ່ສູ້ກັບສັດຕູຮ່ວມ. ການທີ່ເຈົ້າຊາຍສຸພານຸວົງກັບຄືນປະເທດລາວ ພ້ອມດ້ວຍທີ່ປຶກສາທະຫານ 16 ຄົນນັ້ນ ໄດ້ເຮັດໃຫ້ຂ້າພະເຈົ້າ ແລະ ກຸ່ມຂ້າພະເຈົ້າຕົກຕະລຶງຫຼາຍ, ໂດຍສະເພາະເຈົ້າຊາຍສຸພານຸວົງເປັນພຽງລັດຖະມົນຕີວ່າການກະຊວງຄົມມະນາຄົມ ແລະ ບໍ່ມີຫຍັງກ່ຽວຂ້ອງກັບການທະຫານ, ເຊິ່ງໃນນັ້ນ ທ່ານ ສິງ ລັດຕະນະ ສະໄໝເປັນລັດຖະມົນຕີກະຊວງປ້ອງກັນປະເທດຢູ່ແລ້ວ ແລະ ຂ້າພະເຈົ້າກໍເປັນຜູ້ບັນຊາການທະຫານສູງສຸດ. ພວກເຮົາບໍ່ເຄີຍຮ້ອງຂໍທີ່ປຶກສາດ້ານການທະຫານຈາກຫວຽດນາມ, ເພາະວ່າພວກເຮົາບໍ່ໄດ້ໄວ້ວາງໃຈ ແລະ ບໍ່ເຊື່ອໃຈທະຫານຫວຽດນາມ ຫຼືວ່າຄົນຫວຽດນາມຢູ່ໃນລາວ. ເຈົ້າຊາຍສຸພານຸວົງແມ່ນໃຜ? ນີ້ຂ້າພະເຈົ້າຈະເລົ່າໂດຍຫຍໍ້ໃຫ້ຟັງດ້ວຍຄວາມຈິງໃຈ. ກ່ອນອື່ນຈະເວົ້າເຖິງຄວາມຈິງ ແລະ ບັນຫາອື່ນໆ, ຂ້າພະເຈົ້າຂໍອະທິບາຍວ່າ ເຈົ້າຊາຍສຸພານຸວົງ ແລະ ຂ້າພະເຈົ້າຮູ້ຈັກກັນດີ ແລະ ຮູ້ຈັກກັນດີຕັ້ງແຕ່ຕອນທີ່ພວກຂ້າພະເຈົ້າເປັນນັກຮຽນຢູ່ໂຮງຮຽນລີເຊແອລເບີດ ຊາຣອດ ຢູ່ຮາໂນ້ຍ ທາງພາກເໜືອຂອງຫວຽດນາມ. ພວກເຮົານອນຢູ່ໃນຫ້ອງດຽວກັນ, ກິນເຂົ້າຢູ່ໂຕະດຽວກັນ ແລະ ເຄີຍອອກເດີນທາງພ້ອມກັບເຈົ້າຊາຍຄຳແພງ, ເຈົ້າຊາຍຄຳຕັນ, ເຈົ້າຊາຍຈັນທະລັງສີ, ເຈົ້າຊາຍລັດຕະນະປັນຍາ, ເຈົ້າຊາຍຄຳຫິງ ແລະ ເຈົ້າຊາຍອີກຫຼາຍອົງ, ລວມທັງພະຍາຄຳມົງຄຸນ, ພະລາຊະວັງເປັນທີ່ປຶກສາ ແລະ ຫຍຸ້ຍອະໄພ. ຂ້າພະເຈົ້າບໍ່ໄດ້ຮຽນຢູ່ຫ້ອງດຽວກັນກັບເຈົ້າຊາຍສຸພານຸວົງ. ທ່ານເກັ່ງກວ່າຂ້າພະເຈົ້າ, ແຕ່ພວກເຮົາເຄີຍຢູ່ກິນ ຫຼິ້ນກິລາ ແລະ ໄປຫຼິ້ນສາວນຳກັນ. ດັ່ງນັ້ນ, ພວກເຮົາຮູ້ຈັກລັກສະນະຂອງແຕ່ລະຄົນດີຫຼາຍກວ່າ. ພວກເຮົາໄດ້ຮັກຜູ້ຍິງດຽວກັນ, ແຕ່ພວກເຮົາທັງສອງໄດ້ເສຍສະຫຼະຄວາມຮັກຂອງຕົນເພື່ອຄົນອື່ນ. ທີ່ກ່າວມາທັງໝົດນີ້ ເພື່ອພິສູດວ່າຂ້າພະເຈົ້າຮູ້ຈັກເຈົ້າສຸພານຸວົງດີ. ຮັບຮອງວ່າເຈົ້າສຸພານຸວົງມີຄວາມສະຫຼາດກວ່າຄົນອື່ນໆ. ລາວສາມາດຮຽນຮູ້ພາສາລາຕິນ, ພາສາກຣີກ, ພາສາຣັດເຊຍ ແລະ ພາສາອັງກິດ. ເຖິງແມ່ນວ່າໃນຊ່ວງເວລາພັກຜ່ອນທ່ານສະເໝີ, ທ່ານກໍມັກອ່ານປຶ້ມສະເໝີ ແລະ ມີປຶ້ມຢູ່ກັບມືຂອງທ່ານ. ທ່ານເປັນນັກຮຽນທີ່ມີຄວາມສາມາດ ແລະ ຄວາມສະຫຼາດ, ເພາະວ່າທ່ານເປັນນັກຮຽນອັນດັບໜຶ່ງໃນຫ້ອງຮຽນຂອງລາວສະເໝີ ແລະ ໄດ້ຮັບລາງວັນກຽດຕິຍົດປະຈຳເດືອນ. ເມື່ອຮຽນຈົບປີທີ 5 ຂອງລີເຊຊັ້ນທີ 2, ເພິ່ນໄດ້ນັ່ງສອບເສັງຈົບຊັ້ນປະລິນຍາຕີ. ປາກົດວ່າການເລື່ອນຊັ້ນຮຽນເພື່ອຂຽນບົດສອບເສັງຄັ້ງນີ້, ທ່ານໄດ້ເຮັດວຽກພໍສົມຄວນ, ແຕ່ບັນດາຄູສອນມີທັດສະນະວ່າ ການເລື່ອນຊັ້ນດ້ວຍການສອບເສັງຈະສ້າງບັນຍາ ຫຼື ບັນຫາໃຫ້ໃນການສຶກສາຂອງລາວໃນອະນາຄົດ ແລະ ເຂົາເຈົ້າໄດ້ຕັດສິນໃຈຮ່ວມກັນບໍ່ໃຫ້ລາວຜ່ານ, ບໍ່ໃຫ້ທ່ານຜ່ານ, ນີ້ໝາຍເຖິງເຈົ້າສຸພານຸວົງ. ການທີ່ທ່ານບໍ່ສາມາດຜ່ານການສອບເສັງ ແລະ ເລື່ອນຊັ້ນ ແມ່ນບໍ່ເປັນອຸປະສັກຕໍ່ການສຶກສາຂອງເຈົ້າຊາຍສຸພານຸວົງ. ໃນທາງກົງ ແລະ ກັນຂ້າມ, ມັນໄດ້ຊຸກຍູ້ໃຫ້ທ່ານຮຽນຫຼາຍກວ່າເກົ່າ ແລະ ຕາມທີ່ທ່ານຫວັງວ່າ ທ່ານຈະໄດ້ຜ່ານການສອບເສັງດ້ວຍຄະແນນສູງສຸດໃນປີຕໍ່ມາ. ເມື່ອຮຽນຈົບໂຮງຮຽນລີເຊແອລເບີດ ຊາໂຣດ, ເຈົ້າຊາຍສຸພານຸວົງໄດ້ສືບຕໍ່ໄປສຶກສາຢູ່ປະເທດຝຣັ່ງເສດ. ທ່ານໄດ້ເຂົ້າໄປໃນອີໂກລ ເດີ ປອງ ຢູ່ຊາເຊສ ຊຶ່ງເປັນມະຫາວິທະຍາໄລທີ່ສູງທີ່ສຸດໃນປະເທດຝຣັ່ງເສດ ແລະ ຈາກທີ່ບໍ່ເຄີຍມີຊາວເອເຊຍຈົບຈາກການສຶກສາແຫ່ງນີ້. ທ່ານຜູ້ຟັງທີ່ເຄົາລົບ, ຂ້າພະເຈົ້າຮູ້ ແລະ ເຂົ້າໃຈດີວ່າ ເປັນຫຍັງເຈົ້າຊາຍສຸພານຸວົງຈຶ່ງເປັນນັກຮຽນເກັ່ງແບບນີ້. ນອກຈາກຄວາມອົດທົນ ແລະ ການອຸທິດຕົນຂອງທ່ານແລ້ວ, ຍັງມີເຫດຜົນອື່ນໆ. ເຫດຜົນທຳອິດແມ່ນຍ້ອນເຈົ້າຊາຍສຸພານຸວົງເປັນລູກຊາຍຂອງອຸປະລາດ, ແຕ່ຍ້ອນເປັນລູກຂອງເມຍນ້ອຍ, ພະອົງບໍ່ໄດ້ຮັບຄວາມອົບອຸ່ນ ແລະ ຄວາມເອົາໃຈໃສ່ຫຼາຍ. ດັ່ງນັ້ນຈຶ່ງເກີດມີອຸປະສັກຕັ້ງແຕ່ຍັງນ້ອຍ. ຊື່ຫຼິ້ນຂອງທ່ານແມ່ນເຈົ້າຟ້າ, ເຈົ້າຟ້າ ແປວ່າ ໝາຍຄວາມວ່າຝັນ ວ່າຕໍ່ໄປ. ເຈົ້າຊາຍຝັນ ວ່າຊະ. ຂ້າພະເຈົ້າ ແລະ ໝູ່ເພື່ອນກໍເອີ້ນວ່າເຈົ້າຝັນ. ໝາຍຄວາມວ່າເປັນເຊືອກຜູກຝັນ ວ່າເຖາະໆ ແລະ ພວກເຮົາມັກເອີ້ນທ່ານດ້ວຍຊື່ນັ້ນ ແລະ ພໍ່ເຖົ້າຂອງ ແລະ ພໍ່ຂອງເຈົ້າຊາຍກົມມະໂນ ເຈົ້າຊາຍກົມມະໝໍ ເສດຖາວົງ ເສດຖານຸວົງ ສຸວົງ ແລະ ພະຍາກອງຄຳ ລາຊະແກ້ວ ໄດ້ບອກຂ້າພະເຈົ້າ, ພວກເຂົາຍັງເອີ້ນພະອົງວ່າເຈົ້າຝັນ. ທ່ານ ອຸ່ນ ຊະນານິກອນ ກ່າວຕໍ່ຂ້າພະເຈົ້າວ່າ ດັ່ງທີ່ໄດ້ກ່າວໄປນັ້ນ. ເຫດຜົນທີສອງແມ່ນຍ້ອນຄວາມຮັກຄັ້ງທຳອິດຂອງລາວ ຂອງທ່ານທີ່ບໍ່ປະສົບຜົນສຳເລັດ. ເຈົ້າຊາຍສຸພານຸວົງ ແລະ ເພື່ອນຮ່ວມຫ້ອງຮຽນເປັນເດັກນັກຮຽນຄົນຫວຽດນາມຊື່ວ່າ ກວຽນ. ທັງສອງໄດ້ຕົກຫຼຸມຮັກກັບເດັກຍິງຊາວຝຣັ່ງເສດໃນຫ້ອງຮຽນຂອງຂ້າພະເຈົ້າ, ເຊິ່ງແມ່ນຊັ້ນລຸ່ມຂອງເຂົາເຈົ້າ ຢູ່ໃນຊັ້ນຫ້ອງນ້ອຍກວ່າ. ທັງສອງໄດ້ຂຽນຈົດໝາຍຮັກກັບຜູ້ຍິງ ແລະ ມອບໃຫ້ຂ້າພະເຈົ້າ ເພື່ອໃຫ້ຂ້າພະເຈົ້າສົ່ງຕໍ່ໃຫ້ຜູ້ສາວຄົນຝຣັ່ງເສດນັ້ນ. ໃນສອງຫາສາມມື້, ຂ້າພະເຈົ້າໄດ້ຮັບຈົດໝາຍຕອບຈາກເດັກຍິງຊາວຝຣັ່ງເສດນັ້ນ ມອບໃຫ້ໝູ່ເພື່ອນສອງຄົນທີ່ມີຄວາມຮັກແພງ. ຂ້າພະເຈົ້າໄດ້ອ່ານຈົດໝາຍກັບເຂົາເຈົ້າ. ຈົດໝາຍຕອບວ່າ ຂອບໃຈທີ່ເຂົາເຈົ້າອົດທົນຮັກເຂົາເຈົ້າ, ແຕ່ບອກວ່າເສຍໃຈທີ່ບໍ່ສາມາດສົ່ງຄວາມຮັກຄືນໄດ້, ເພາະເຂົາເຈົ້າຍັງເປັນນັກຮຽນ ແລະ ຍັງໜຸ່ມຫຼາຍກວ່າ. ນອກຈາກນີ້ແລ້ວຍັງມີອຸປະສັກສຳຄັນອີກຢ່າງໜຶ່ງຄື ເຂົາເຈົ້າເປັນຄົນຝຣັ່ງເສດ, ຊັ້ນປົກຄອງເດັກນ້ອຍຊາຍກໍເປັນຄົນພື້ນເມືອງ, ພື້ນບ້ານ ໝາຍຄວາມວ່າຄົນລາວ ແລະ ຄົນຫວຽດນາມ ແລະ ບໍ່ມີທາງທີ່ຈະສ້າງອະນາຄົດຮ່ວມກັນໄດ້. ເນື້ອໃນຂອງທັງສອງຕົວອັກສອນຂຽນແມ່ນຄືກັນໝົດທຸກຢ່າງ. ເມື່ອເພື່ອນສອງຄົນໄດ້ຮັບຈົດໝາຍແລ້ວ, ເຂົາເຈົ້າກໍອົກຫັກ ແລະ ຮູ້ສຶກວ່າສາວຄົນຝຣັ່ງເສດເຫັນວ່າຄົນພື້ນເມືອງ, ຊາວພື້ນເມືອງຢູ່ໃນຖານະຕ່ຳສຸດ. ຄວາມຕັ້ງໃຈຂອງເຂົາເພີ່ມຂຶ້ນ ແລະ ທັງສອງເຂົາເຈົ້າສັນຍາກັບຕົນເອງວ່າເຂົາເຈົ້າຈະຮຽນເກັ່ງກວ່າຄົນຝຣັ່ງ. ນີ້ແມ່ນຈົດໝາຍຕອບແບບທາງອົກຫັກຂອງຜູ້ສາວຝຣັ່ງຢູ່ໃນຫ້ອງຮຽນດຽວກັບທ່ານພະຍາອຸ່ນ ຊະນະນິກອນ ທີ່ສົ່ງຝາກກັບທ່ານໄປໃຫ້ເຈົ້າສຸພານຸວົງ ແລະ ໝູ່ເພື່ອນຂອງລາວ ເຊິ່ງເປັນຄົນຊາວຫວຽດນາມດຽວກັນ. ເຮືອອາກາດຕີ ເຈົ້າວັນ ຖານທັບອາກາດຫຼວງພະບາງ. ກອງພັນອາລາບທີ 3 ແລະ ກອງພັນທີ 3 ເປັນກອງພັນປະສົມ ເຊິ່ງແມ່ນ ກອງຮ້ອຍທີ 1 ກຳລັງມາເຖິງຜານໄຊ. ໂອລະນໍ ນວນເອີຍ. ບັດນີ້ເດີ ສະບາຍດີທຸກທ່ານຜູ້ມີກຽດທີ່ເຄົາລົບ ຕາມທີ່ນີ້ເຮົາເຫັນຢູ່ໃນຈໍນີ້ ໝໍລຳເຮົາຂໍແຈ້ງຄືການບັນທຶກພາບຂອງພະບາດສົມເດັດເຈົ້າມະຫາຊີວິດ ແຕ່ໃຫ້ຟັງເລື່ອງຕໍ່ໄປ. ຄາວສະເດັດປະພາດແຂວງພາກໃຕ້ຂອງພະລາຊະອານາຈັກ ປະຊາຊົນກັບພະອົງຢູ່ຫ່າງໄກຫຼືໃກ້ ເຮົາຊິເຫັນໃນເລື່ອງຊີເນມາແຈ້ງຂ່າວ ພະບາດສົມເດັດເຈົ້າຊີວິດຂອງລາວຄົນສຳຄັນອີກດ້ວຍຫຼາຍທ່ານຮ່ວມກັນ ໃນມື້ນີ້ສະເດັດສູ່ບໍລິຄັນເມືອງປາກຊັນ ນຳເດີນເຈົ້າໝູ່ເຮົາຄົງຮູ້ ປະຊາຊົນຄອຍຕ້ອນ ມາຍິງຊາຍນ້ອຍໜຸ່ມ ລາຊະການພ້ອມໆ ເຫຼືອລົ້ນນັບບໍ່ໄຫວ. ມື້ນີ້ໄດ້ຊົງພະລາຊະບາສີ ປະເພນີຂອງລາວ ຮີດຄອງມີໄວ້ ປະຊາຊົນຊາວຂ້າລາຊະການທຸກພະແນກ ປະຈຳແຂວງ ແລະ ເມືອງຕ່າງກະມາພ້ອມ ອວຍພອນໃຫ້ແກ່ພະອົງ. ຕໍ່ຈາກນັ້ນຊົງຜູກຍາພະຫັດເທິງອຳນວຍ ອວຍພອນໃຫ້ພະອົງເຮົານີ້ ຊົງສະຖິດສະຖຽນໝັ້ນບັນລັງທອງທິບາດ ຕຸ້ມໄຟຟ້າເມືອງ ບາດນີ້ຢູ່ດີເດີ ແມ່ນຈົບບົດນັ້ນ ພະອົງເຮົາຊົງວ່າ ຂໍພະໄທທີ່ໄພຟ້າອວຍພອນໃຫ້ສູ່ອັນ. ໃນຕອນບ່າຍມື້ນັ້ນ ອົງພະບາດສົມເດັດໄດ້ສະເດັດໄປຍັງໂຮງພະຍາບານຄ້າຍທະຫານເມືອງນັ້ນ ຊົງສຳຜັດມືດ້ວຍລາຊະການຜູ້ມີກຽດ. ພະອົງກ່າວຄວາມຈຳເປັນເຈັບໄຂ້ບໍ່ມີໃຜດີຫຼີກ ພະອົງລາຊະທານຢາທັງຫຼາຍນີ້ໄວ້ແກ່ໃຫ້ຄົນໄຂ້ຢູ່ເຢັນຕໍ່ ຈາກນັ້ນພະອົງຢາມຄົນໄຂ້ຜູ້ນອນຕຽງເຈັບປ່ວຍ ແລະ ອວຍພອນສົ່ງໃຫ້ຄົນໄຂ້ຈົ່ງສະບາຍ. ຕໍ່ຈາກນັ້ນພະອົງເລີຍເຄື່ອນຍ້າຍຊົງພະລາຊະດຳເນີນໄປຢ້ຽມຢາມໂຮງຮຽນຢູ່ປາກຊັນເມືອງນີ້ ໃນພະໄທໝາຍມຸ່ງຄະນິງເຖິງບໍ່ໄດ້ຂາດ ປະເທດຊາດຊິກ້າວໜ້າຮຽນຮູ້ຈັ່ງດີ ໃນວາລະດຽວນີ້ພະອົງຊົງພະໂອວາດ ລາຊະທານຫໍ່ປຶ້ມໃຫ້ເຮົາໄດ້ສູດຮຽນແລ້ວ. ຈາກນັ້ນພະອົງເຮົາສະເດັດເຂົ້າໄປໃນທອດພະເນດເຖິງລູກສິດນາຍຄູ ນັບວ່າບຸນມາກລົ້ນໄດ້ທູນເກົ້າຟ້າລະອອງ ປຶ້ມພະອົງທ່ານໃຫ້ເລື່ອງສຳຄັນຂອງຊາດ ຄືເລື່ອງປະຫວັດສາດ ຂໍທຸກຄົນຢ່າເວັ້ນຮຽນຮູ້ຈັ່ງດີ. ໃນຕອນແລງມື້ນີ້ມີເຈົ້າເມືອງຕາສຽງ ແລະ ນາຍບ້ານຫຼາຍໆຄົນໄດ້ມາຮ່ວມ ມີໂອກາດໄດ້ເຝົ້າພະອົງເຈົ້າຈັ່ງເຫັນ. ໃນຄ່ຳຄືນມື້ນັ້ນ ການຄົບງັນຖ້ວຍບາດ ຟ້ອນແບບນີ້ລົດຈະນາ ສຽງດອກໄມ້ເລືອກຄູ່ສະເໜ່ຫາ ເອົາແຕ່ບຸນເຄີຍຄອງ ວາສະໜາເຄີຍໄດ້ ພໍດີນັ້ນນາມບາ ຊຶ່ງວ່າປ້າໄດ້ມາພົບພໍ້ໜ້າ ເວລານ້ອງສຽງຫາ ລົດຈະນາເຫັນໜ້ານີ້ບໍ່ຄູ່ນາງຄິດ ເບິ່ງຮ່າງກາຍສີສັນກຳດຳມົວເມົາ ແຕ່ທີ່ສັນໃດໄດ້ບຸນກຳຕົກແຕ່ງ ບຸບພະກຳກໍ່ສາພະນາງທ້ອງບໍ່ຂີນ ນາດທະສິນສາວນ້ອຍຂອງລາວຟ້ອນດີດ ເປັນລະບຽບລຽບຮ້ອຍຖວາຍເຈົ້າ ສ່ວນພະອົງກາລະວົງມີຂຶ້ນ ເຈົ້າຟ້າຊາຍສີສະຫວ່າງ ໂສມະນັດແລ້ວໄດ້ພະໄທເຈົ້າຊື່ນບານ ຈັ່ງໄດ້ລຳວົງດ້ວຍສະສະຕິສຸພາບ ສົມພະກຽດຖືກຕ້ອງພະອົງເຈົ້າຢ່າງດີ ເຖິງໄດ້ພົນພູມີດ້ວຍນຳກັນມ່ວນຊື່ນ. ມື້ລຸນມາແລ້ວໄດ້ສະເດັດເຂົ້າສູ່ເມືອງ ພະອົງເຮົາສະເດັດເຂົ້າໄປໃນເມືອງເກົ່າ ຊົງຮັບສໍດອກໄວ້ຖວາຍໃຫ້ແກ່ພະອົງ ປະຊາຊົນຜູ້ຮັບຕ້ອນມີຊາວຊາດອາເມລິກາ ຮ່ວມຢູ່ກັບຄົນລາວມາກມາຍຫຼາຍໜ້າ. ໂອ້ ບັດນີ້ເຖິງເວລາມາແລ້ວ ບາສີຖວາຍບາດ ລາດປະເພນີຢ່າງນີ້ມີໄວ້ແຕ່ເດີມ. ການບາສີເຮົານັ້ນຄືມີໃຈຮັກຫໍ່ຕໍ່ພະບາດສົມເດັດເຈົ້າມະຫາຊີວິດນັ້ນ ບໍ່ໃຈຫຼຽວແບ່ງສອງ ປະຊາຊົນພີ່ນ້ອງຫວັງເພິ່ງຊີວິດ. ໂອ້ ນໍ ພໍບາລະມີສົມພານແຫ່ງອົງກະສັດເຈົ້າພະອົງເຮົາສະເດັດອ້ອມຊົມເມືອງ ທອດພະເນດສວນຜັກເລາະແມ່ນ້ຳ ດຽວນີ້ຈັ່ງເຫັນ. ໃນພາບນີ້ພະອົງຢູ່ເມືອງປາກຊັນ ໄດ້ເລີກງາມຍາມດີໄປລ່ວງມາເຖິງ ແລະພະອົງລາຊະທານໃຫ້ຫຼຽນຕາຄວາມຊອບ ແກ່ຂ້າລາຊະການແຂວງບໍ່ເລກຄັນ ຊາຍແລະຍິງອີກດ້ວຍສະເໝີດາມດັ່ງກັນເດີ ແມ່ໃນມື້ນັ້ນສະເດັດຕວດແຖວທະຫານ ລາຈາກເມືອງປາກຊັນລ່ວງຫໍເຫີນຟ້າ ປະຊາຊົນຄອຍຖ້າພະອົງເຮົາລາຊັງ ພໍຍົນພະຕີນາງສະເດັດມາຮອດແລ້ວ ພະອົງເຈົ້າລາວລົງ ພ້ອມພຳດ້ວຍເທີພະລາດມະເຫສີ ປະຊາຊົນຊາວເມືອງຢູ່ຄອງຄອຍຕ້ອນ ເປັນຂະບວນລຽນໄວ້ແຄມທາງໄປຕະຫຼອດ ຂະບວນລົດພະທີ່ນັ່ງຮອດແລ້ວ ພະອົງເຈົ້າລາວລົງຊົງຮັບສໍດອກໄມ້ ເຖົ້າແກ່ແລະນາງສາວ ມະເຫສີກຳສວນ ມວນພະໄທ ອົງເຈົ້າສະແດງທໍ້ພະໄທ ດ້ວຍກັບຊາວເມືອງທ່າແຂກ ເຖິງຊົງຮັບດອກໄມ້ສະເດັດ ຍ້າຍລ່ວງກາຍຄົນທັງຫຼາຍມາເຝົ້າພະອົງເຮົາລົ້ນດັງ. ມື້ນີ້ລະທີ່ປະທັບຄັບຂັງປະຊາຊົນເຂົ້າເຝົ້າທູນເກົ້າ ຟ້າລະອອງລາຊະດອນໄພຟ້າ ຊົງພະລາດບາສີ ໃນສະຖານທີ່ປະທັບອັ່ງອໍຈົດແໜ້ນ ສະແດງເຖິງຄວາມໃຄ່ປະຊາຊົນກັບພະບາດ. ໂອ້ ຍາມໜຶ່ງພະອົງຂອບພະໄທກ່າວຕໍ່ພວກໄພຟ້າທີ່ມາຫຸ້ມຫໍ່ຫອມ ຜູ້ທີ່ມາຮັບຕ້ອນທຳພະລາດບາສີ ສະແດງເຖິງຈິດໃຈວ່າຮັກແພງພະອົງເຈົ້າ ພະອົງເຮົາຊົງຮູ້ໃນຄວາມສັດຊື່. ໂອ້ ນໍ ພໍລາຊະດອນໄພຟ້າໃຈຕັ້ງຕໍ່ພະອົງ ທຸກໆຄົນຫວັງສົນບາລະມີຂອງພະບາດ ຂໍໃຫ້ສຸກຢູ່ສ້າງສະບາຍບ້າງທົ່ວກັນ. ສາສະໜາພຸດນັ້ນພະອົງຜູ້ອຸປະຖຳ ເປັນພໍ່ພິມຂອງລັດ ຮີດຄອງມີໄວ້ ພະອົງເຮົານຳດ້ວຍລາຊະການທຸກຝ່າຍ ປະຊາຊົນພຳພ້ອມນຳລ້ອມແຫ່ພະອົງ ນຳຂະບວນໄປໄຫວ້ທຳພິທີພຸດທະສາດ ທາດສີໂຄດຕັ້ງໄວ້ອາຮາມກວ້າງຂວາງສູງ ພະອົງຜູ້ຕັ້ງໝັ້ນໃນສາສະໜາພຸດ ເຊື່ອພະທຳຄຳສອນແຫ່ງພະພຸດທະເຈົ້າ ພະອົງເຮົາຊົງໄຫວ້ຄຸນທຳລ້ຳເລີດ ຂໍໃຫ້ຊູຊົດໄວ້ໃຫ້ລາວໄດ້ຢູ່ເຢັນ. ຈາກທ່າແຂກລາວໄດ້ພ້ອມໝູ່ບໍລິພານ ສະເດັດມາເຖິງບົນເຈົ້າຂີ່ຍົນເຫີນຟ້າ ຊົງເຮລິຄອບເຕີຍົນຍານພະທີ່ນັ່ງ ມາສູ່ນ້ຳກະດິງ ບ່ອນທາງໄມ້ທີ່ເປີດສ້າງພະອົງເຈົ້າລາວລົງ. ໃນຂະບວນສະເດັດນີ້ມີທ່ານເອກອັກຄະລັດຖະທູດສະຫະລັດອາເມລິກາ ແລະ ພວກເຈົ້າໜ້າທີ່ຂອງອົງການຢູເສດ ໂອ້ ນໍ ພໍກໍໄດ້ມາພຳພ້ອມຈະໄປຮ່ວມຮວມກັນນອກ. ຈາກນັ້ນບ່າວໄພປະຊາຊົນເປັນຈຳນວນຫຼວງຫຼາຍ ເຈົ້າຫຼັງມາຮ່ວມເທົ່າ ຕ່າງກໍມາທູນເຝົ້າພະລະອອງໄຕ້ຟ້າ ພະອົງເຮົາຊົງຮັບສໍດອກໄມ້ຜູ້ຄອຍຖ້າຍື່ນຖວາຍປະຊາຊົນໄພຟ້າ. ປວດອັນນັ້ນ ດ້ວຍງານສ້າງຢ່າງດີ ທາງສາຍນີ້ເປັນທາງຫຼວງກວ້າງໃຫຍ່ ທົນແຕ່ດິນ ແລະ ນ້ຳໄປມາໄດ້ທຸກລະດູ. ພະນະທ່ານງົນຍັງເວົ້າ ເຮົາຈື່ບໍ່ທັນຫຼົງ ເລື່ອງໂຄງການ 30 ປີ ທີ່ສ້າງທາງສາຍນີ້ ໃຫ້ໄປມາເຖິງໄດ້ວຽງຈັນກັບໄຊງ່ອນ. ຕອນກັນທາງຫວ່າງນີ້ມີໄວ້ຊ່ອຍກັນ ຖະໜົນບ່ອນຊິສ້າງຄືເຮົາວ່າຕາເຫັນ ຈາກນ້ຳກະດິງໄປທາງປາກຫີນບູນ ຊົ່ວໄກພໍໄດ້ຍາວ 100 ຫຼັກກະໄວ້ທາງຄົງດົງປ່າ ພິຈາລະນາບ່ອນຂ້ອຍຈະລຳເວົ້າວ່າກ່ອນ. ບໍ່ແມ່ນແຕ່ເທົ່ານັ້ນ ໃນພະລາຊະອານາຈັກ ເຮົາໄປມາເຖິງກັນ ຕັ້ງແຕ່ເໜືອເຖິງໃຕ້ ທຳໃຫ້ຄວາມເຄີນລຶງປະຊາຊົນໝັ້ນແກ່ນ. ຕອນຕໍ່ມາ 3 ອາທິດຂ້າງໜ້າ ອົງພະບາດສົມເດັດພ້ອມພະອົງມະເຫສີ ຫຼວງບົນຫໍຟ້າ ບັດນີ້ມາເຖິງແລ້ວ ຍົນຍານພະທີ່ນັ່ງ ຈຳປາສັກພາກໃຕ້ ເຂົ້າບຸນຂ້າງວັດພູ. ໃນມື້ນີ້ສະເດັດເຈົ້າບຸນນຸ່ມ ແລະ ອົງເອກພະຊາຍາ ພ້ອມດ້ວຍພະນະທ່ານລັດຖະມົນຕີກະຊວງສຶກສາທິການ ຢູ່ທາງຄອຍຕ້ອນ ພະອົງເຮົາສະເດັດຂຶ້ນທັງສອງເທິງແທ່ນ ກອງກຽດຕິຍົດຮັບຕ້ອນແຈກ້ອງກອງສະໜາມ. ສອງພະອົງເຮົານັ້ນທຳຄວາມເຄົາລົບຊາດ ສົມພະກຽດຖືກຕໍ່ພະອົງເຈົ້າຢ່າງດີ. ຕໍ່ຈາກນີ້ຂະບວນແຫ່ການສະເດັດເຂົ້າມາເຖິງປະຕູໝູ່ພະສົງ ຄອຍຕ້ອນພະສົງອວຍໄຊໃຫ້ໄຊຍັນໂຕເລີຍສວດ. ສອງພະອົງແຈ່ມເຈົ້າພະໄທຕັ້ງຕໍ່ພະທຳ ພະສົງພົມຍັງນ້ຳອວຍພອນລົງໃສ່ ມະເຫສີຊົງຮັບຊໍດອກໄມ້ຜູ້ຄອຍຖ້າ ຍື່ນຖວາຍບັນດາພວກໄພ່ຟ້າປະຊາລາດທັງມວນ ໄດ້ຍິນຕີຕາສານວ່າພະອົງໄດ້ມາຢ້ຽມ. ໂອ້ໜໍພໍ່ ໃຜກໍຄອຍຄອງມື ຕຽມການຖ້າຢູ່ ພໍຕັ້ງວັນຮອດມື້ ມາເຕັມຄຸ້ມກວ້າງສະໜາມ ຖວາຍການຮັບຕ້ອນສົມບັດບາລະມີ ພະອົງເຮົາທັງສອງຈະມາກມາຍຫຼາຍລົ້ນ ສະໜາມຫຼວງຈົນແນ່ປະຊາຊົນໄຫຼຫຼັ່ງ. ມື້ນີ້ໄດ້ສິລາຈາກຈຳປາສັກ ພິທີການຕ້ອນຮັບສົ່ງທ້າວພະອົງເຈົ້າ ພະອົງເຮົາຊົງດ້ວຍບໍລິພານສະເດັດຕວດກອງກຽດຕິຍົດຮັບຕ້ອນພະອົງເຈົ້າຢ່າງດີເດີ. ແມ່ນໃນມື້ນີ້ປະຊາລາດທັງຫຼາຍຕ່າງກໍມາຄອຍຮັບສົ່ງທ້າວພະອົງເຈົ້າ ພະມະເຫສີເຫງົາພະອົງເຮົາສະເດັດອອກຊົງຮັບຊໍດອກໄມ້ພະໄທເຈົ້າຊື່ນບານ. ພະອົງເຈົ້າຊີວິດກ່າວຕ້ານຕໍ່ໝູ່ປະຊາຊົນວ່າທຸກຄົນເຮົາລາວໄດ້ພ້ອມກັນຂັນສູ້ ເພື່ອພິທັກຮັກສາໄວ້ຍັງຄວາມເອກະລາດ ຈົນສະຫຼະເລືອດເນື້ອເສຍຖິ້ມ ນັບບໍ່ໄຫວພະອົງເຮົາເຕືອນໄວ້ ຢ່າໄດ້ເຊື່ອຄວາມຕົວ ສາມັກຄີປອງດອງຮັກແພງກັນໄວ້ ພະອົງເຮົາຊິລາໄປ ປະຊາຊົນເຮົານັ້ນທັງຫຼາຍໃຫ້ຄອຍຢູ່.